ສະບາຍດີອາຈານ, ນ້ອງເອງມີຊື່ວ່ານາງ ເມທາວີ ພາສະຫວັດ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດການສັກຢາເຂົ້າກ້າມຊີ້ນ. ກ່ອນທີ່ນ້ອງຈະໄປສັກຢາເຂົ້າກ້າມຊີ້ນ, ນ້ອງຈະເບິ່ງປະຫວັດຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ທ້າວ ເກດສະດາ ນາໄພວົງ ອາຍຸ 25 ປີ ຢູ່ບ້ານວາປີ ເມືອງວາປີ ແຂວງສາລະວັນ. ຄົນເຈັບແມ່ນມີອາການໄຂ້ສູງ. ຫຼັງຈາກທີ່ນ້ອງເບິ່ງປະຫວັດຂອງຄົນເຈັບແລ້ວ, ນ້ອງກໍຈະມາເບິ່ງຢາວ່າຕົງຕາມທີ່ໝໍສັ່ງບໍ່. ຢາທີ່ນ້ອງໃຊ້ມື້ນີ້ຈະເປັນຢາປາຣາຊິຕາໂມນ 5 ml. ຫຼັງຈາກທີ່ນ້ອງເບິ່ງຢາແລ້ວ, ນ້ອງກໍຈະເຂົ້າໄປຫາຄົນເຈັບ. ໂດຍ ສະບາຍດີອ້າຍ, ອ້າຍມີຊື່ວ່າທ້າວ ເກດສະດາ ນາໄພວົງ ບໍ່? ອາຍຸ 25 ປີແມ່ນບໍ່? ອ້າຍມີໄຂ້ສູງ ແລະ ມື້ນີ້ນ້ອງກໍຈະມາສັກຢາລົດໄຂ້ໃຫ້ອ້າຍ. ຫຼັງຈາກທີ່ເຮົາແຈ້ງຈຸດປະສົງຂອງຄົນເຈັບແລ້ວ, ເຮົາກໍຈະມາກວດເບິ່ງຢາວ່າຢາຕົງຕາມທີ່ໝໍສັ່ງຫຼືບໍ່. ຖ້າວ່າຢາຕົງຕາມທີ່ໝໍສັ່ງແລ້ວ, ເຮົາຈະໄປລ້າງມື ຫ້າຂັ້ນຕອນ. ຫຼັງຈາກທີ່ເຮົາລ້າງມືແລ້ວ, ເຮົາກໍຈະໄປກຽມອຸປະກອນ. ອຸປະກອນຂອງເຮົາຄົບແລ້ວ, ເຮົາກໍຈະເຂົ້າໄປຫາຄົນເຈັບ ແລ້ວກະເຮົາຈະຖອກກ່ອງແປັດ. ຫຼັງຈາກນັ້ນເຮົາກໍຈະຖອກ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ຖົງມືທີ່ເຮົາໃສ່ຈະເປັນຖົງມືສະອາດ. ຫຼັງຈາກເຮົາໃສ່ຖົງມືແລ້ວ ເຮົາກໍຈະມາເບິ່ງຢາ, ຖ້າວ່າຢາມີນ້ຳມີຫຍັງ ເຮົາຈະດີດ ແລ້ວກໍຈະເອົາສຳລີປຽກມາເຊັດ. ແລ້ວເຮົາກໍຈະມາຫັກຫຼອດຢາ. ຫຼັງຈາກເຮົາຫັກຫຼອດຢາແລ້ວ ເຮົາກໍຈະມາປ່ຽນຫົວສະແລງ. ຫຼັງຈາກນັ້ນເຮົາກໍຈະໄລ່ລົງ ເພື່ອໄລ່ອາກາດ. ຫຼັງຈາກນັ້ນເຮົາກໍຈະມາປ່ຽນສະແລັງ ໂອ ປ່ຽນເຂັມ. ຫຼັງຈາກເຮົາປ່ຽນເຂັມແລ້ວ ເຮົາຈະໄປຫາຄົນເຈັບ. ຫຼັງຈາກນັ້ນເຮົາກໍຈະເບິ່ງສິ່ງແວດລ້ອມ ຖ້າວ່າຜ້າກ້າງເຮົາບໍ່ທັນໄດ້ປິດ ເຮົາກໍຈະປິດ ແລ້ວກໍຈະເປີດໄຟໃຫ້ແຈ້ງ ແລ້ວເຮົາກໍຈະເປີດບໍລິເວນທີ່ເຮົາຈະສັກເທົ່ານັ້ນ. ເຮົາຈະເອົາສຳລີປຽກເຊັດບໍລິເວນທີ່ເຮົາຈະສັກເປັນວົງກົ້ນຫອຍ. ເຮົາຈະແບ່ງກົ້ນອອກເປັນສີ່ສ່ວນ. ສ່ວນທີໜຶ່ງແມ່ນ ເຮົາຈະແບ່ງ ໜຶ່ງແມ່ນກະດູກອົກສິດ, ສອງຈະແມ່ນກະດູກຊາກອມ ແລ້ວກະກະດູກອົກສິດ, ສາມຈະແມ່ນກະດູກອົກສິດ ແລະ ຫາກະດູກຊາກອມ, ສີ່ແມ່ນກະດູກອົກສິດ ຫາກະດູກກົກຂາ. ຫຼັງຈາກນັ້ນເຮົາກໍຈະພັນຫົວເຂັມໃຫ້ແໜ້ນ. ຫຼັງຈາກນັ້ນເຮົາກໍຈະສັບ ເຮົາຈະຈັບເຂັມເປັນມຸມ 60 ອົງສາ ແລ້ວກະຈະສັກລົງມຸມ 90. ເຮົາຈະດຶງກ່ອນ ແລ້ວເຮົາກໍຈະສັກ ແລ້ວກໍຄ່ອຍປ່ອຍນ້ຳ. ຫຼັງຈາກທີ່ເຮົາສັກຢາແລ້ວ ເຮົາກໍຈະມາບອກຄົນເຈັບ. ໂດຍສຳລັບອ້າຍໄຂ້ສູງ ອ້າຍຈະງົດອາຫານຂອງເຢັນ ແລ້ວກະຂອງຫວານກ່ອນເດີຊ່ວງນີ້. ຖ້າວ່າມີອາການບໍ່ມ່ວນໃນໂຕ ຫຼືວ່າເມື່ອຍ ຫາຍໃຈຝືດ ກະໃຫ້ອ້າຍໄປເອີ້ນແພດຢູ່ໜ້າເຄົາເຕີເດີ. ຫຼັງຈາກນັ້ນກໍຈະມາມ້ຽນອຸປະກອນ. ຫຼັງຈາກເຮົາມ້ຽນອຸປະກອນແລ້ວ ເຮົາຈະມາຖອດຖົງມື. ເຮົາຈະມາລ້າງມື. ຫຼັງຈາກເຮົາລ້າງມືແລ້ວ ເຮົາຈະຖອດຜ້າອັດປາກ. ແລ້ວເຮົາກໍຈະມາບັນທຶກ. ຫຼັງຈາກເຮົາບັນທຶກແລ້ວ ເຮົາກໍຈະຈົບພຽງສ່ຳນີ້. ຂອບໃຈ.